ສະບາຍດີເນາະ, ມື້ນີ້ເປັນວິດີໂອທີສອງຂອງວິທີຕັດເສື້ອເນາະ. ເມື່ອວິດີໂອທີ່ແລ້ວເປັນວິດີໂອທີ່ວ່າວິທີແທກເສື້ອໃຫ້ມັນເຂົ້າຮູບເນາະ, ເຮົາຊິແທກແນວໃດ ແລະ ເຮົາຊິໄລ່ແນວໃດ. ແຕ່ມື້ນີ້ໝອນຊິມາສອນວິທີແຜ່ນໜ້າກັບແຜ່ນຫຼັງຫັ້ນຢູ່ນຳເຈ້ຍໃບດຽວກັນເນາະ, ແຕ່ວ່າແຜ່ນໜ້າຫັ້ນຈະໃຫຍ່ກ່ອນແຜ່ນຫຼັງ 2 ຊັງຕີເນາະ, ແຜ່ນຫຼັງຫັ້ນຈະນ້ອຍກ່ອນແຜ່ນໜ້າ. ລະເຮົາໄປເບິ່ງຮູບພາບອັນນີ້ທີ່ວ່າໝອນເອົາໄວ້ແຕ້ມໄວ້ໃຫ້ເບິ່ງຊື່ໆ ລະອະທິບາຍໃຫ້ຟັງຊື່ໆ, ແຕ່ໝອນຈະແຕ້ມຕົວຈິງອີກແບບໜຶ່ງເນາະ. ເຮົາມາເບິ່ງວິທີແຕ້ມແບບຄ່າວໆກັນກ່ອນເນາະ. ມັນເປັນແບບເສື້ອທີ່ວ່າມາດຕະຖານໝອນແຕ້ມໃຫ້ລູກຄ້າແຕ່ລະເທື່ອເນາະ. ເຮົາຈະມີແຜ່ນເຈ້ຍແນວນີ້ ແລ້ວເຮົາແທກເຂົ້າມາ 5 ຫຼືວ່າ 6 ນິ້ວເນາະ, 4 ຫຼືວ່າ 5 ນິ້ວກໍໄດ້ ແລ້ວແຕ່. ແລ້ວເຮົາເຜື່ອໄວ້ ເຜື່ອວ່າຄົນທີ່ວ່າເຂົາເຈົ້າຢາກເຮັດເສື້ອປ້າຍ ຫຼືວ່າເສື້ອອີ່ຫຍັງ. ແລ້ວອັນ 1 ຫາ 2 ນີ້ແມ່ນຄວາມຍາວເນາະ, ຄວາມຍາວຂອງໂຕເສື້ອ. ແລ້ວ 1 ຫາ 3 ນີ້ເຮົາແທກລົງມາ 7 ຊັງຕີ 7 ຊັງຕີ ແລ້ວແທກແຕ່ 3 ຫາ 4 ນີ້ເນາະ, ມັນເປັນຄວາມຍາວຄໍຫາແອວ ຄໍຫາແອວ. ແລ້ວແທກຄວາມຍາວຄໍຫາແອວນີ້ຫານ 2 ມັນໄດ້ຈຸດທີ 5 ເນາະ, ໄດ້ຈຸດທີ 5 ແລ້ວຈຸດທີ 5 ຫາ 3 ນີ້ຫານ 2 ມັນໄດ້ເປັນເສັ້ນບ່າໜ້າບ່າຫຼັງເນາະ. ເຮົາໄດ້ເສັ້ນແຕ່ລະເສັ້ນແລ້ວ ເຮົາແທກ ແທກ ແທກອອກມາໃຫ້ມັນສະເໝີກັນ ແລ້ວເຮົາມາຂີດເສັ້ນຊື່ເນາະ, ຂີດເສັ້ນຊື່ແລ້ວ ໂຕເສັ້ນໂຕທີ່ນີ້ນະ ມັນເປັນບ່າໄຫຼ່ຫານ 2 ໂຕນີ້ຫັ້ນ ບ່າໜ້າຫານ 2 ມັນໄດ້ຢູ່ນີ້ເນາະ, ບ່າຫຼັງຫານ 2 ມັນໄດ້ຢູ່ນີ້. ອັນນີ້ມັນເສັ້ນບ່າໜ້າບ່າຫຼັງຢູ່ນຳກັນເນາະ. ອັນນີ້ຫັ້ນແມ່ນເສັ້ນເອິກ ເສັ້ນເອິກນີ້ ເສັ້ນເອິກຫັ້ນ ເອິກຫານ 4 ບວກ 2.5 ເນາະ, 2.5 ແລ້ວເຮົາແທກອອກມານີ້ມັນເປັນເສື້ອແຜ່ນໜ້າ ແຜ່ນໜ້າ ແລ້ວເຮົາແທກເຂົ້າມາ 2 ຊັງຕີ ມັນຈະເປັນແຜ່ນຫຼັງເນາະ. ອັນນີ້ຄືກັນ ເສັ້ນແອວ ເປັນເສັ້ນແອວ ຮອບແອວຫານ 4 ບວກ 4.5 ອັນນີ້ 4.5 ເພື່ອເຮົາເຮັດເກັດມັນພ້ອມເນາະ, ເຮັດເກັດມັນ ແລ້ວເຮົາຕ້ອງເຜື່ອ 4.5. ຖ້າຄົນທີ່ວ່າມີທ້ອງຫັ້ນນະ ເຮົາຕ້ອງແທກໂຕບ່ອນທ້ອງເຂົາເຈົ້າວ່າມັນຢູ່ໃສ ແລ້ວເຮົາມາໄລ່ຮອບທ້ອງຫານ 4 ບວກ 2.5 ຄືກັນເນາະ. ເຮົາແທກໄດ້ 26.25 ແລ້ວເຮົາແທກເຂົ້າມາ 2 ຊັງຕີ ມັນຈະເປັນແຜ່ນໜ້າພ້ອມເນາະ. ໂຕຕະໂພກຄືກັນ ຮອບຕະໂພກຫານ 4 ບວກ 2.5 ເຮົາຂີດໂຕທີ່ວ່າມັນໄດ້ແລ້ວເນາະ, ມັນໄດ້ແລ້ວ ແລ້ວເຮົາແທກເຂົ້າມາ 2 ຊັງຕີ ແລ້ວຈະເປັນແຜ່ນຫຼັງເນາະ, ເປັນແຜ່ນຫຼັງ. ເວລາເຮົາໄດ້ແນວນີ້ແລ້ວ ເຮົາມາແທກເກັດ ໂຕເສັ້ນໂຕນີ້ແມ່ນເສັ້ນເອິກສູງເນາະ, ເອິກສູງເຮົາຂີດແຕ່ຈາກຄໍແທກລົງມາ 7 ຊັງຕີນີ້ລົງມານີ້ ເອິກສູງມາຢູ່ເສັ້ນເອິກຫ່າງເນາະ. ເສັ້ນເອິກຫ່າງນີ້ແມ່ນຮອບເອິກຫ່າງຫານ 2 ເນາະ, ຫານ 2 ແລ້ວເຮົາຈະໄດ້ເສັ້ນໂຕນີ້ເປັນເກັດເສັ້ນບ່າໜ້າເນາະ, ເກັດເສັ້ນບ່າໜ້າ. ແລ້ວເຮົາມາຂີດເສັ້ນຊື່ ເກັດມັນເອົາອອກທຸກເທື່ອແມ່ນ 1.5 ຊັງຕີເນາະ, 1.5 ຊັງຕີ. ແລ້ວຈາກເອິກສູງລົງມາ ເຮົາແທກລົງມາ 3 ຊັງຕີ 3 ຊັງຕີນີ້ເຮົາເອົາໂຄ້ງເສັ້ນເກັດມັນນີ້ມາໃສ່ເນາະ ເພື່ອວ່າໃຫ້ມັນມີບ່ອນເປົ້ານົມ ເປົ້ານົມເຮົາບໍ່ໃຫ້ມັນຄັບເນາະ. ຖ້າເຮົາເອົາມາຈ້ຳຢູ່ເທິງພີ້ ມັນຈະເຮັດໃຫ້ເປົ້ານົມເຮົາຄັບເນາະ. ແລ້ວເຮົາກໍຂີດເສັ້ນລົງມາໃສ່ຕີນມັນເນາະ. ແລ້ວເວລາທີ່ວ່າເຮົາໂຄ້ງໂຕນີ້ນີ້ນະ ເຮົາໂຄ້ງແຂນ ເກັດແຂນນີ້ນະ ເຮົາໂຄ້ງໃຫ້ມັນພໍດີງາມເນາະ. ເຮົາແປງແຕ້ມແນວໃດກໍໄດ້ໃຫ້ມັນງາມ ແລ້ວໃຫ້ມັນຢູ່ລະຫວ່າງເສັ້ນບ່າໜ້າບ່າຫຼັງນີ້. ອັນນີ້ແມ່ນແຜ່ນໜ້າເນາະ. ຖ້າແຜ່ນຫຼັງເຮົາຈະເອົາເສັ້ນໂຕນີ້ກັບໂຕນີ້ແບ່ງເຄິ່ງ ແລ້ວເກັດມັນໃຫ້ຢູ່ໂຕນີ້ເນາະ. ອັນນີ້ສີແດງນີ້ແມ່ນແຜ່ນຫຼັງ ສີດຳນີ້ແມ່ນແຜ່ນໜ້າເນາະ. ແລ້ວທາງຕີນມັນນີ້ມັນຈະຢູ່ສະເໝີກັນ ແຜ່ນໜ້າກັບແຜ່ນຫຼັງຢູ່ນຳກັນ. ທາງກ້າງຫຼັງ ແຜ່ນໜ້າກັບແຜ່ນຫຼັງຢູ່ນຳກັນ ຕ່າງແຕ່ບ່າໄຫຼ່ກັບແຜ່ນໜ້າແຜ່ນຫຼັງຢູ່ນຳກັນ. ແລ້ວເຮົາມາແຕ້ມແນວນີ້ໄດ້ແລ້ວ ເຮົາມາແທກຮອບວົງແຂນມັນເນາະ. ເຮົາເພື່ອເອົາເກັດມັນອອກ ລົບເກັດມັນອອກພ້ອມ ເວລາເຮົາແທກຫັ້ນນະ ໃຫ້ມັນໄດ້ ສ່ຳທີ່ວ່າຮອບຕົ້ນແຂນທີ່ເຮົາແທກໄດ້ເນາະ. ຖ້າມັນໄດ້ຕາມທີ່ວ່າເຮົາແທກແລ້ວ ເຮົາກໍຢ່າມັນເນາະ. ຖ້າເວລາທີ່ວ່າມັນບໍ່ໄດ້ຫັ້ນນະ ຖ້າມັນຄັບ ເຮົາກໍຫຍັບລົງ, ຖ້າມັນກວ້າງ ເຮົາກໍຫຍັບຂຶ້ນ. ອັນນີ້ມັນບໍ່ສຳຄັນເນາະ. ເວລາເຮົາໄດ້ແນວນີ້ໝົດແລ້ວ ເຮົາກໍໄປຕັດອອກ, ໄປຕັດອອກແລ້ວໄປວາງໃສ່ແພ. ອັນນີ້ແມ່ນບອກວິທີຄ່າວໆ ຍັງບໍ່ທັນໄດ້ອັນແຕ້ມໃຫ້ເບິ່ງເນາະ, ລະຊິແຕ້ມໃຫ້ເບິ່ງອີກບາດໜຶ່ງ.